ຄືຢູ່ບໍ່? ເອົາຍາຍ ເອົາຖົງໝາກມາຢູ່ບໍ່ລະຍາຍ? ບໍ່ ມັນໃສ່ຄືໄດ້. ຮະ ເອົາຖົງໝາກຖົງຫຍັງມາຢູ່ບໍ່? ເຈົ້າວ່າຈະຄ້ຽວໝາກ ເຈົ້າວ່າໃສ່ແວ່ນຕາຊິຄ້ຽວໝາກໄປຈັກອັນນະບໍ່? ໃສ່ແວ່ນຕາເຈົ້າ ໃສ່ລອງຊື່ໆ ບໍ່ເຄີຍໃສ່ແວ່ນຕາໂຕນີ້. ຢ້ານອັນວ່າໃສ່ແວ່ນຕາ ອັນວ່າຫາຖົງໝາກຕະກ້າໝາກບໍ່ພໍ້ນະ ແບບຕ້ອງໃສ່ແວ່ນ ເລືອກແກ່ນຄູນອັນໃດ ຊິສຽດອັນໃດ ໝາກຢູ່ໝ່ອງໃດ ພູປູນ ບັນຫາ. ກາບສະບາຍດີ ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ ລະຫວ່າງໃນ ແລະກະຕ່າງປະເທດ ພີ່ນ້ອງເນາະ ທີ່ເຂົ້າມາຮັບມາຊົມຊ່ອງລຸງເຮີມ Channel ຄືເກົ່າຄືເດີມ ພີ່ນ້ອງເອີຍ. ເປີດຄລິບມາພົບມາພໍ້ກັນມື້ນີ້ກະຢູ່ບ້ານແກ້ງທອງ ເມືອງເຊໂປນ ແຂວງສະຫວັນນະເຂດເນາະ ພີ່ນ້ອງເນາະ. ພໍດີວ່າທາງທີມງານ ພີ່ນ້ອງເອີຍ ຫຼືວ່າບ່າວບຸນວັນປ່າ ເພິ່ນຊິພານ້ອງບຸດກັບນ້ອງຮົວ ໄປຊື້ເຂົ້າຊື້ຂອງຢູ່ຕະຫຼາດນັດ ມາຂຶ້ນເຮືອນຂຶ້ນຊານນ້ອງບຸດມື້ອື່ນ ພີ່ນ້ອງເນາະ. ເຮົາຕ້ອງຕຽມເຂົ້າຕຽມຂອງໄວ້ ຕຽມແນວຢູ່ແນວກິນໄວ້ເນາະ ພີ່ນ້ອງເນາະ. ກໍເລີຍມາສູ່ນ້ອງໄປຊື້ກັບເຂົ້າກັບນ້ຳຢູ່ຕະຫຼາດນັດເຊໂປນເນາະ ພີ່ນ້ອງເນາະ. ຕຽມໄວ້ແຕ່ມື້ນີ້ ມື້ອື່ນເຊົ້າມາຈັ່ງໄດ້ເຮັດຢູ່ເຮັດກິນໃຫ້ມັນທັນແຂກທັນຄົນ ເພື່ອພີ່ນ້ອງເພິ່ນມາຍິນດີຂຶ້ນເຮືອນໃໝ່ນຳນ້ອງບຸດ ກໍຊິໄດ້ອັນວ່າມີແນວຢາກແນວກິນ ກໍເລີຍພາກັນໄປຊື້ເຄື່ອງຊື້ຂອງ ພີ່ນ້ອງເອີຍເນາະ. ກໍໄປສູ່ພີ່ສູ່ນ້ອງກິນມື້ອື່ນ ກໍເລີຍພາກັນມາ. ໂດຍ ຕອນນີ້ກໍຢູ່ເຮືອນນ້ອງຮົວ ພີ່ນ້ອງເນາະ. ໂທບອກນ້ອງບຸດມາແລ້ວ ເມື່ອກີ້ນີ້ກໍໄດ້ ມີແຕ່ວ່າຊິພາກັນໄປຕະຫຼາດພຸ້ນແຫຼະເນາະ ພີ່ນ້ອງເນາະ. ໂດຍ ໄປ ພີ່ນ້ອງເອີຍ. ໂດຍ ມາມື້ນີ້ກະ ໂອ້ຍ ຢູ່ກັນຫຼາຍຄູ່ຫຼາຍຄົນ ພົບໜ້າພົບຕາກັນ ມາປຶກສາວ່າຊິມາຈ່າຍຄ່າຊ່າງຫັ້ນແຫຼະ ພີ່ນ້ອງເອີຍ. ແຕ່ວ່າທາງອ້າຍຊ່າງເພິ່ນບໍ່ຢູ່ ໄວ້ຈ່າຍມື້ອື່ນຊະ ຂຶ້ນເຮືອນຂຶ້ນຊານແລ້ວກໍຈ່າຍເລີຍ. ມີແຕ່ວ່າມື້ອື່ນພຸ້ນແຫຼະເນາະ ບ່າວບຸນເນາະ ຄ່າຊ່າງກໍໄດ້. ຕອນແລກກໍວ່ານັດກັນມາຊິຈ່າຍຄ່າຊ່າງວ່າຊັ້ນວ່າ. ໂດຍ ມາແລ້ວເພິ່ນບໍ່ຢູ່ ພີ່ນ້ອງເອີຍ ບໍ່ຢູ່ກໍມີແຕ່ຊິໄປຊື້ເຄື່ອງຊື້ຂອງຫັ້ນແຫຼະ. ໂດຍ ເອົາ ສະບາຍດີເດີ. ໂດຍ ເນາະ ສະບາຍດີເດີ ວ່າຈັນເດີ. ສະບາຍດີ. ໂດຍ ຊິໄປທາງໃດຕໍ່ນີ້ນະ? ສະບາຍດີພີ່ນ້ອງ. ໂດຍ ຢ່າບີບຢ່າໄງ່ມັນຫຼາຍ. ໜ້າເຮົາບໍ່ກ້ຽງບໍ່ໃສຄືໝູ່ເດ້ເນາະ. ຄືກັນຫັ້ນແຫຼະ. ໂອ້ຍ ເວົ້າ ອັນນີ້ນະ ຢ່າເວົ້າຢູ່ ຢ່ານອນເດິກຫຼາຍ. ມັນວ່າຢູ່ນອນ ນອນຫຼາຍໂພດບໍ່? ໂດຍ ສະບາຍດີພີ່ນ້ອງ. ເອົາເນາະ ວ່າຊິພານ້ອງໆເພິ່ນໄປ ອັນວ່າຊື້ເຄື່ອງ ໄດ້ຫຍັງແດ່ແລ້ວບຸດເອີຍ? ໄດ້ແນວກິນໄດ້ຫຍັງແດ່ແລ້ວ? ໄປນັ້ນໄດ້ແຕ່ນ້ຳເດີ ໃຫ້ນ້ອງເພິ່ນນະ. ມີນ້ຳບໍ່? ນ້ຳນະ ພໍແລ້ວນ້ຳນະ. ນ້ຳນະໄດ້ແລ້ວເນາະ. ອັນແນວອື່ນໄດ້ຊັ້ນ ແນວຢູ່ແນວກິນມີຫຍັງແດ່ແລ້ວນາງ? ມີແຕ່ປາສາມໂຕ. ປາໄວ້ ມີປາສາມໂຕ. ປາໃນ ປາໃນ ປາທຶກ ປານ້ຳເຊ ອັນນັ້ນບໍ່? ທຶກຈັນ. ອໍ ແລ້ວກໍຊື້ມາເພີ່ມອີກປານິນນັ້ນ. ໂດຍ ໂດຍ. ຄົນກໍຫຼາຍບໍ່? ໝົດບ້ານແລ້ວ. ບໍ່ໄດ້ຫຼາຍປານໃດ. ກໍຫາຫຼາຍເຕີບຫັ້ນແຫຼະເນາະ. ເຮົາຊື້ມາເພື່ອ ໂດຍ ມັນບໍ່ພໍກິນແລ້ວມັນຍາກເນາະ. ໂດຍ. ເຮັດໃຫ້ເພິ່ນກິນນັ້ນແຫຼະ. ແມ່ນ. ແຕ່ວ່າພາກັນຂຶ້ນເນາະ ມື້ອື່ນຕ້ອງຖ້າເດີ. ເອົາ ຄືວ່າຊັ້ນ. ເອົ້າ ເວາະ ເພື່ອເຮົາມາ ແລ້ວຈັ່ງມາທີຫຼັງເນາະ. ໂດຍ. ເພິ່ນເຮັດ ເພາະວ່າຢູ່ທາງນີ້ເພິ່ນບໍ່ໄດ້ມີພັກຜ່ອນຄືບ້ານເຮົາເນາະ. ໂດຍ ເພາະເຮືອນວຸດກະ ຖືສາສະໜາເດ້ ເພິ່ນຖືສາສະໜາຄຣິສຕຽນ ຂຶ້ນແບບງ່າຍໆເນາະ. ໂດຍ ກະນີ້ກະແລ້ວເນາະນາງເນາະ. ເຂົານະມັດສະການຂໍໃຫ້ເປັນ. ໂອ້ ໂດຍ ໂດຍ ກະບໍ່ຍາກປານໃດດອກພີ່ນ້ອງເອີຍ ຄັນວ່າມີພາຂົງພາຂວັນ ມີໄກ່ກາໜ້າຮຸ່ງກໍຍັງຊິຍາກຕົ້ມ ອັນນີ້ບໍ່ໄດ້ຍາກຕົ້ມຫຍັງດອກ ອັນນີ້ນະ. ຊິກະກຽມນີ້ພໍແຮງແຫຼະ. ໂດຍ ພາຂອງພາຂວັນ ຜາຍຜູກກົກຜູກແຂນ. ແຕ່ອັນນີ້ເພິ່ນບໍ່ໄດ້ຜູກແຂນເນາະ. ມີແຕ່ເຮັດກິນ ຜູກແຂນບໍ່ໄດ້ນີ້. ແລ້ວເຂົາເຈົ້ານະມັດສະການ ເຂົາເຈົ້າກິນເຂົ້າ. ໂອ້ ແລ້ວກໍຈົບເນາະນາງເນາະ. ເຈົ້າກໍແຈ້ງບອກເພິ່ນແລ້ວລະວ່າບໍ່ ທາງຜູ້ໃຫຍ່ທີ່ກ່ຽວກັບທາງສາສະໜາ. ນັ້ນແຫຼະ ເພິ່ນຮູ້ແລ້ວເນາະ. ຕ້ອງໃຫ້ເພິ່ນມາ ຕ້ອງໃຫ້ເພິ່ນອວຍພອນບໍ່? ອໍ ແມ່ນແຫຼະ ແນວມັນນະ. ເປົ່າແລ້ວອະ. ໂດຍ ຄັນບ້ານເຮົາກໍຄືໝໍສູດໝໍທຳເນາະ. ເຂົາເຈົ້າອັນເຂົ້າກ່ອນເດ້ ເຂົາເຈົ້າແບບ ຄືວ່າແບບຫົວໜ້າຫັ້ນນະ ເຂົາເຈົ້າ. ໂດຍ ໂດຍ ເວົ້າງ່າຍຄືໃຫ້ເພິ່ນເລີ່ມຕົ້ນກ່ອນ ໃຫ້ເຮົາຕາມຫຼັງຊີ້ເນາະ. ເວົ້າງ່າຍກໍຄືບ້ານເຮົາກໍ ໝໍສູ່ຂວັນຫັ້ນແຫຼະພີ່ນ້ອງເອີຍ. ຢູ່ພີ້ກໍຄືເພິ່ນມີເວທີຂອງເພິ່ນຄືກັນຫັ້ນແຫຼະເນາະ. ໂດຍ ເປັນຈັ່ງໃດຄືເສົ້າແທ້ດຽວນີ້ນະບໍ່? ຊິຂຶ້ນເຮືອນໃໝ່ໄຕ່ເຮືອນງາມກໍຍິ້ມໃຫ້ເຫັນແຂ້ວແດ່ ເປັນຫຍັງດຽວນີ້? ນ້ອງກຳລັງຄິດຢູ່. ເດ້ ຊິວ່າໄປຈັກ. ໂດຍ ຂອງກິນບໍ່ພໍຂອງຄົນບໍ່ຈັກເນາະ. ອຸກໃຈບໍ່? ຊິເຮັດແນວໃດດີ ຊິເຮັດແນວໃດດີ. ໃຊ້ມີເທົ່າໃດເງິນໃນກະເປົານະ? ບໍ່ມີ. ຮະ? ມີແຕ່ກະເປົາ ມີແຕ່ກະເປົາ ໂທລະສັບ. ອໍ ໄດ້ອັນວ່າກະເປົາຄົນມີຄົວໂລກເໜືອພຸ້ນນະ. ເຮັດມະຍຸມະຍິຢູ່. ຢູ່ກັນສີ່ຫ້າຄົນ ບັດເວົ້າພາສາບ້ານໂຕກໍງົງຄືກັນແຫຼະເນາະ. ເວົ້າພາສາລາວກໍໄດ້ນະ. ແມ່ນແລ້ວ ໂຕຟັງອອກສອງຄົນ ໂຕຟັງເປັນຢູ່ບໍ່ ສຽງເຈົ້າ? ພໍໄດ້ຢູ່ບໍ່? ເວົ້າພື້ນນະ. ຮະ? ເວົ້າພື້ນບໍ່ຈັກ. ບໍ່ ເຂົາເວົ້າເມື່ອຄືນ ເຂົາບໍ່ໄປ ເຂົາເວົ້າຕົວນີ້. ອໍ ເມື່ອຄືນນີ້ບໍ່? ໂດຍ ກັບຈັກໂມງເມື່ອຄືນລະ? 10 ໂມງ. ໂອ້ຍ ລຸງກໍ 10 ກວ່າໂມງ ພີ່ນ້ອງເອີຍເນາະ ໄປປ່າລູກໂປ່ງລູກເປ່ງເດັກນ້ອຍກໍເລີຍມາ. ບໍ່ມ່ວນ. ຮະ? ບໍ່ມ່ວນ. ແມ່ນຢູ່ເນາະ. ສັນບໍ່ປຸງແລ້ວກໍມາ. ເອົາ ກະດີແລ້ວລະ ມື້ແລງນີ້ພັກຜ່ອນເຕັມທີ່ໄດ໋. ມື້ອື່ນເຊົ້າມັນຕ້ອງອັນວ່າໄປຕຽມຢູ່ຕຽມກິນໄດ໋. ເພິ່ນເຊັດຈັກໂມງບຸດ ອັນວ່າແນວຢູ່ແນວກິນນ້ອງມື້ອື່ນ? ມື້ອື່ນກະປະມານໜຶ້ງເຂົ້າແຕ່ເຊົ້າປະມານ 4 ໂມງ. 4 ໂມງ. ໂດຍ ຄົວຢູ່ຄົວກິນກະປະມານ 5-6 ໂມງເນາະ. ໂດຍ ແລ້ວເຂົ້າມານະມັດສະການປະມານ 8 ໂມງ 9 ໂມງ. ໂດຍ ໂດຍ ອໍ ເພິ່ນມາຕຽມຂຶ້ນປະມານ 8 ໂມງ 9 ໂມງເນາະ. ເລີກງາມຍາມດີ. ບ້ານເຮົາກະ 7 ໂມງ 8 ໂມງ ພີ່ນ້ອງເອີຍ ແລ້ວແຕ່ ກໍບໍ່ໃຫ້ເກີນ 11 ໂມງນະ ເວົ້າງ່າຍຊະ ບໍ່ໃຫ້ເກີນ 11 ໂມງ. ອັນນີ້ກະຄິດຮອດເມຍ ກະເບິ່ງແຕ່ຄລິບເມຍ ເບິ່ງລູກສາວນະ. ນັ້ນແຫຼະ ຈັ່ງວ່າ ໂດຍ ມີບຸນໄດ້ຢູ່ບ້ານເຮົານະ. ມີບຸນ ແມ່ນຢູ່ ແມ່ນ້ອງນີ້ເວົ້າຢູ່ ມີບຸນ ເຫັນບໍ່ ບຸນຂ້າງໆເຮືອນແມ່ເຖົ້າໃຫຍ່ຫັ້ນແຫຼະ. ພ້ອມຫຼືຍັງນີ້? ຊິພ້ອມໄປຍັງ? ພ້ອມແລ້ວບໍ່? ພ້ອມກໍຍິ້ມແຍ້ມແຈ່ມໃສແດ່ ເປັນຫຍັງ? ໄປຕໍ່ອັນແມ່ຄ້າໃນຕະຫຼາດນັດ ຈັ່ງແບບເພິ່ນຊິເປັນຕາລົດໃຫ້ແດ່. ອັນແບບຊຸດໂຕນີ້ບໍ່ແມ່ນຕ້ອງເວົ້າດອກ ເພິ່ນຂາຍກິໂລລະແສນ ເພິ່ນກໍເວົ້າກິໂລລະ 150,000. ເຫັນໜ້າບໍ່ເປັນຕາຂາຍໃຫ້ນະ ເວົ້າງ່າຍຊະ ແບບຢູ່ ຊັ້ນແດ່ແມ່ ຄົນງາມໆກໍຍິ້ມກວ້າງໆຊີ້ແດ່ແມ່ເນາະ. ຮະ? ອີ່ຫຍັງເກາະ? ຕົວວ່າຫຍັງນະ? ບໍ່ໄດ້ວ່າຫຍັງ. ເປັນຫຍັງຄືຢາກອາຍວະມື້ນີ້ວະ? ໂຕເປັນຫຍັງໂຕຄືຢາກອາຍໆ? ໂຕເປັນຫຍັງຄືຢາກອາຍໆ? ເອີຍເນາະ. ເດີນທາງກ່ອນເດີຂ້ອຍເດີ. ໂອເຄ ໂອເຄ ບ່າວຈັນ. ອັນບ່າວບຸນເອີຍ ອັນຖອຍລົດໃຫ້ອັນບ່າວຈັນກ່ອນແດ່. ໂດຍ ໄປທາງໃດຕໍ່ນັ້ນນະ? ເບິ່ງທາງບ້ານພຸ້ນແຫຼະ. ໂອເຄ ໂອເຄ ບ້ານເຂົາ ນ້ອງອໍນ້ອງແອວພຸ້ນແຫຼະ. ໂດຍ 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 ເຈົ້າ ເຈົ້າ ໄປ ວ່າຊິຖ່າຍຢູ່ມື້ເຊົ້ານີ້ ບັດຫິວເຂົ້າແຮງ ເລີຍໃຫ້ບ່າວບຸນຖ່າຍ ມື້ແລງຊິໄປອັບເດດເບິ່ງວ່າ. ໂດຍ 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 ບ່າວຊຽງ ໂອເຄ ໂອເຄ. ຄັນວ່ານັ້ນກໍວົນເຂົ້າມາຕອນແລງ ເພິ່ນມາຊື້ຂອງຮຽບຮ້ອຍແລ້ວກໍຈັ່ງເຂົ້າມາ. ໂດຍ ຄືເມື່ອຍຄືຫຍັງແທ້ມື້ນີ້ບໍ? ຮະ ເຂົ້າບໍ່ທັນຕົກທ້ອງບໍ ຫຼືວ່າແນວໃດ? ຮະ ບອກວ່າຢ່າລົດໄດ້ນະເຮີ້ຍ ຫຸ່ນນະ ຕາຍຍ້ອນລົດຫຸ່ນໃດ໋. ອັນນັ້ນມັນຍັງຊິໄຫ້ແຫຼະ ອັນນັ້ນກໍໄດ້. ບໍ່ໄດ້ກິນເຂົ້າສອງມື້. ລົດຫຸ່ນຄືກັນ. ບໍ່ແມ່ນ ຄິດຫຼາຍ ຄິດຫຼາຍ. ຄິດເລື່ອງຫຍັງຫັ້ນນະ? ເລື່ອງບໍ່ມີອາຫານ. ເລື່ອງບໍ່ມີອາຫານກິນ. ໂອ້ ໂດຍ ໂດຍ ໂດຍ. ເອົ້າ ບໍ່ເປັນຫຍັງດອກ. ທາງບ່າວບຸນຄືວ່າໄດ້ຍິນວ່າເພິ່ນມີເຫຼືອຢູ່ ເງິນເຫຼືອຄ່າຊ່າງ ກໍເພິ່ນຊິພາໄປຊື້ຂອງຢູ່ຂອງກິນແຫຼະ ບ່າວບຸນກໍຊິຈ່າຍໃຫ້ຢູ່ດອກ. ວ່າໄດ້ຍິນວ່າລາວມີເຫຼືອຢູ່ ແຕ່ລຸງນະບໍ່ມີເດ້ພີ່ນ້ອງເອີຍ. ມີແຕ່ຄ່າຊ່າງ 2 ລ້ານ ແຕ່ມາແຈ້ງນ້ອງບຸດກ່ອນບ້ານກ່ອນເມືອງໝູ່ ແລ້ວກໍມິດສະໝ້ອຍເລີຍ. ທັນແທ້. ມັນເປັນຫຍັງ? ເປັນຫຍັງ? ມັນຫຍັງ? ມາຄາລາ ຂົນຕາ. ມັນສັ່ນຫັ້ນນະ. ອໍ ຂົນຕາ ມັນອອກມາແລ້ວ ມັນອັນແທງຕາ ມັນສັ່ນ. ອໍ ໂດຍ ໂດຍ. ຜູ້ສາວກໍຕ້ອງລັດຕ້ອງຫຍັງຂຶ້ນແດ່ແມ້. ມື້ຄືນວ່າຊິອ່ອມໜູໃຫ້ນ້ອງເພິ່ນກິນເມືອແຫຼະ ມັນຄ່ຳພີ່ນ້ອງເອີຍ ໄຟກໍບໍ່ມີແດ່. ກໍເລີຍບໍ່ໄດ້ອັນວ່າເຮັດຢູ່ເຮັດກິນໃຫ້ນ້ອງກິນ. ບໍ່ເປັນຫຍັງລະຫວາ? ໂດຍ ຍິ້ມຫຍັງບຸດນະ? ອີຫຍັງນະ? ໄປລົດຈັກແນວໃດ? ລົດໃຫຍ່ກໍມີ ໄປລົດໃຫຍ່ແລ້ວ ໄປມັນຫິ້ວເຄື່ອງຫິ້ວຂອງນຳກັນ. ໄປລົດໃຫຍ່ມັນໝົດບໍ່ບຸນແລ້ວ. ໄປ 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 ຂຶ້ນໄດ້ໄປ. ໂທ້ ມາ ເຄື່ອນ ເຄື່ອນ. ແປກໆ ໄວ້ສອງສາວ ຈັກວ່າມື້ຄືນໄປພໍ້ຜູ້ບ່າວບໍ່ຈັກດອກ ອັນນີ້ບໍ່? ຮະ ບໍ່ຫົວ ເຈົ້າມື້ຄືນໂຕໄປພໍ້ຜູ້ບ່າວບໍ່ຈັກນາງ? ໄປພໍ້ຜູ້ບ່າວຫຼໍ່ແຫຼະ. ເອົາ ໝໍນີ້ ໄປຊື້ເຄື່ອງຊື້ຂອງກ່ອນພີ່ນ້ອງເອີຍເນາະ. ພີ່ນ້ອງຫຼາຍຄູ່ຫຼາຍຄົນກໍ ໂອ້ຍ ວ່າຊັ້ນວ່າ ດີແທ້ ອັນວ່າ ນ້ອງໆ ເພິ່ນໄປຊ່ອຍກວາດເຮືອນກວາດຊານໃຫ້ ວ່າຊັ້ນວ່າ. ຂອບມຸກຂອບໃຈຫຼາຍໆ ນ້ອງເພິ່ນ ອັນວ່ານີ້ກໍໄດ້. ໄປ ຂຶ້ນໄປ ແລະ ຫົກແດ່ ອັນວ່າລົດກໍໄດ້. ຕູດໄປ ຕູດໄປ. ໂດຍ ເອົາເນາະພີ່ນ້ອງ ອັນນີ້ກໍຊິພາກັນໄປຊື້ເຂົ້າຊື້ຂອງກ່ອນ ຢູ່ຕະຫຼາດເມືອງເຊໂປນ ພີ່ນ້ອງເອີຍ. ຢ່າເສົ້ານະເຮີ້ຍ ໂອ້ຍ ເຫັນວ່າບໍ່ມີເງິນຈ່າຍຄ່າຂອງກໍເສົ້າໄດ້ບໍ່ບຸນ ໜ້າບູດຢູ່. ຈັກເປັນຫຍັງ ແຕ່ກໍເວົ້າແລ້ວຂ້ອຍກໍໄດ້ເນາະ. ໂອ້ ຂ້ອຍຄືງາມແທ້. ຮະ ງາມແລ້ວ ໃຜວ່າຕົວຂີ້ຮ້າຍເນາະ ໃຜວ່າຕົວຂີ້ຮ້າຍ ໃຜວ່າຕົວຂີ້ຮ້າຍ. ຮະ ໃສ່ຟິວເຕີນີ້ເລີຍຊັ້ນບໍ? ບໍ່ໃສ່ກໍໄດ້ນະເຮີ້ຍ ສ່ຳນີ້ກໍນີ້ແຫຼະ. ງາມບໍ່? ຮະ ງາມບໍ່? ງາມ. ບໍ່ງາມຜູ້ບ່າວຊິມັກບໍ? ບໍ່ມີຄົນ ເວົ້າວ່າບໍ່ມີຜູ້ບ່າວ ຜູ້ບ່າວ ໂອ້ຍ ເວົ້າຄື ບໍ່ມີ ທີ່ຈະບໍ່ ອັນວ່າ ປະກ້ອງ ຕິງຕັງ ຕິງຕັງມາຢູ່ໂທລະສັບ. ຄືໜ້າແດງ. ຮະ ຄືໜ້າແດງ. ເອົ້າ ຟິວເຕີຫຼາຍໂພດ ຟິວເຕີຫຼາຍໂພດ ຟິວເຕີເດີລູກ. ບໍ່ໄດ້ໃສ່ ບໍ່ໄດ້ໃສ່. FC ຊິມາເບິ່ງຕົວຈິງວ່າ ໂອ້ ຕົວຈິງຄືຂີ້ຮ້າຍແທ້ ໃນກ້ອງມັນງາມ. ເອົ້າ ຕົວຈິງກັບໃນກ້ອງກໍງາມຄືກັນ. ຄາວດຽວພີ່ນ້ອງເອີຍ ຊິຄ່ຳອີກແລ້ວເນາະ ບໍ່ບຸນເນາະ. ແປັບດຽວເດ້ ແປັບດຽວ. 4 ໂມງ 3 ໂມງ 3 ໂມງກວ່າແລ້ວ. ດີແລ້ວ ອອກມານີ້ກະໄປຊື້ຂອງ ອອກມາກະມາສົ່ງນ້ອງບຸດ ກະກັບເມືອກະຊິໄດ້ເມືອຄົວໜູໄດ້ແລ້ວ ບໍ່ບຸນເດີຂ້ອຍນະ. ຫອມແຊບໆ ພີ່ນ້ອງເອີຍ. ຢ່າລືມບອກຂ້ອຍເດີ ອັນຊື້ອັນຫຼອດໄຟເດີ ຫຼອດໄຟ ແລ້ວກະອັນວ່າອັນນີ້ພີ່ນ້ອງເອີຍ ຖັງນ້ຳຍັງເຫຼືອຢູ່ສອງສາມຢ່າງ. ຫຼົບໄໝລູກຫຼ້າ? ໂອ້ຍເນາະ ເນາະ ໂອ້ຍ ເມື່ອຍເດ້. ເອົາ ພໍແລ້ວ. ໃຊ້ປະຕູໄປໃຊ້ຊັ້ນຫັ້ນນະ ໄປຫາຄົນບໍ່? ເອົາກະຈົກລົງເບິ່ງຢູ່ບໍ່ບຸນ? ຖາມລາວດູ. ເຫັນບໍ່? ໂດຍ. ໂອ້ຍ ຄວັນ ບໍ່ໄຫວ. ຮະ? ຂີ້ຝຸ່ນ. ຝຸ່ນບໍ່? ໄປຫາຄົນບໍ່ບຸດ? ໂອ້ ປະຕູລາວໄປອັນຍ່າງໄປຫາເຫຼົ່າຄົນມາຂຶ້ນເຮືອນມື້ອື່ນ ພີ່ນ້ອງເອີຍ. ໂຕ ບໍ່ບຸນນີ້ ຄັນລົງເມືອບ້ານນີ້ ຈັ່ງໃດກໍຕາມແຕ່ເດີ ບໍ່ບຸນເດີ ຢ່າລືມເດີ ຜັກຂີ້ເຫຼັກເດີ ບໍ່ບຸນ. ຍາມມັນໄດ້ຍາມ ຍາມນີ້ບ້ານເຮົາບໍ່ໄດ້ມີ ຄ່ອຍມີກິນເດ້ ບໍ່ບຸນເດີ ຂ້ອຍເວົ້າດີເດ້ ບ້ານເຮົາມັນບໍ່ຄ່ອຍມີ. ບໍ່ບຸດ ໂດຍ ບໍ່ໄດ້ເຊີນຜູ້ບ່າວມາປວດຕົງປວດໂຕບໍ່ນາງ ອັນວ່າຂຶ້ນເຮືອນໃໝ່ນີ້? ບໍ່ມີລູກ. ຮະ? ບໍ່ມີຜູ້ບ່າວ. ເວົ້າແທ້. ແທ້. ເອົາແລ້ວໝໍນີ້ ໃຜຊິພາຖາງໄຮ່ຖາງສວນຊະ? ຫື? ບໍ່ມີຄົນມາມັກດອກ. ຮະ? ບໍ່ມີຄົນມາມັກ. ວ່າບຸນອຸດສ່າຊື້ທີ່ນອນໄປໃໝ່ລະວະ ມາເຫັນນ້ອງມຸດເປີດໂຕຜູ້ບ່າວລາວລະວະ. ໂອ້ ບ່າວທອງຄຳ. ບ່າວທອງຄຳ. ບ່າວເປັນເປັນທອງວະ. ຄົນຢູ່ໃນອັນວ່າຂ້າງນອກນັ້ນນີ້ເດ້ ພີ່ນ້ອງເອີຍ ນີ້ກໍຍັງຮູ້ວ່າເຫັດທອງ ເຈົ້າຂອງເພິ່ນບໍ່ເປີດໂຕອີ່ຫຼີເນາະ. ເອົາ ລາວເປີດໂຕເລີຍເດ້ຕອນນັ້ນ. ເປີດແລ້ວບໍ່? ໂອ້ ໂດຍ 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 ໝາຍຄວາມວ່າລຸງຕົກຂ່າວຕິຊັ້ນນີ້ນະ. ໂອ້ຍ ຫົວ ໂດຍ ໃກ້ຊິເດືອນ 4 ແລ້ວນາງເອີຍ ຄືຊິເອົາກໍເອົາໄດ້ຜົວນະ. ບໍ່ມີຄົນມັກ ຂະໜາດຄົນຊິລົມນຳຍັງບໍ່ມີເລີຍ ໃຜຊິມາມັກ. ບໍ່ແມ່ນຈັ່ງໃດເນາະ ບໍ່ບຸນເນາະ ຄັນເດືອນ 6 ກໍຢ້ານຝົນຕົກງານດອງເນາະ ບໍ່ບຸນເນາະ. ເດືອນ 4 ນີ້ກໍຄັກຢູ່ເດ້ນີ້ ເອົາກັນສະຫຼອງເລີຍໄດ໋. ບໍ່ມີຄົນລົມນຳອີ່ຫຼີບໍ່ ຫົວ ເວົ້າດີນະ. ແມ່ນ. ເວົ້າເຖິງແລ້ວກະມີຜູ້ໃຫຍ່ຄົນໜຶ່ງທີ່ລາວຝາກກັນວ່າຮາກໄມ້ມາໃຫ້ແມ່ເຈົ້າຕອນນັ້ນ. ແມ່ເຈົ້າກິນແລ້ວເຊົາແລ້ວບໍ່ນາງ? ໂດຍ ເຊົາແລ້ວ. ແລ້ວລາວໂທມາບອກລຸງວ່າລາວຝາກອັນວ່າເຄື່ອງມາວ່າຊິໃຫ້ເຈົ້າໄປຢ້ຽມພໍ່ເຈົ້າ ອັນວ່າໃຫ້ລາວໄປຕົ້ມກິນຢູ່ໃນຂ້າງໃນພຸ້ນວ່າ ລາວວ່າຢາລາວດີໄດ໋ ວ່າຊັ້ນວ່າ ຄືບໍ່ໃຫ້ອັນວ່ານ້ອງຫົວ ບອກນ້ອງຫົວແດ່ເດີ ລາວວ່າ ລາວໂທມາບອກມື້ເຊົ້ານີ້ ລາວຝາກມາອີກແລ້ວ ແຕ່ວ່າເຄື່ອງມັນເຫ່ຍ ວ່າຊັ້ນວ່າ ເຄື່ອງມັນເຫ່ຍ ລາວອັນຕາມເຄື່ອງຢູ່ ກໍເລີຍຍັງບໍ່ທັນມາຮອດ. ໄດ້ຍິນລາວເກີ່ນໆ ຄືວ່າ ໂອ້ຍ ວ່າຊິຝາກເງິນໄປໃຫ້ນ້ອງຫົວໄປຢ້ຽມພໍ່ລາວຢູ່ ວ່າຊັ້ນວ່າ. ເພິ່ນໂທມາຫາມື້ເຊົ້ານີ້ ພີ່ນ້ອງເອີຍ ພີ່ນ້ອງຜູ້ໃຫຍ່ທາງຝັ່ງໄທເຮົານີ້ແຫຼະ. ເຂົາຊິເຮັດເຮືອນບໍ່ເນາະ ເນາະ. ຕອນແລງພຸ້ນແຫຼະ ພີ່ນ້ອງເອີຍ ຊິເຮັດຢູ່ເຮັດກິນ ແຕ່ງແນວຢາກແນວກິນ ຊື້ໄວ້ສອງມື້ແຫຼະ. ມື້ແລງນີ້ບໍ່ໃຫ້ພາດເດ້ ມື້ແລງນີ້. ຫົວ ໂຕຕຳບັກຫຸ່ງແຊບຢູ່ບໍ່ຫົວ? ບໍ່ແຊບ. ຮະ? ບໍ່ແຊບ. ບໍ່ແຊບ. ເຮັດຫຍັງໃຫ້ກິນແດ່ ໂຕແບບວ່າໂຕເຮັດແລ້ວແຊບນີ້ນາງ ໂຕເຮັດຫຍັງເປັນແບບແຊບເລີຍນີ້? ຮະ? ບໍ່ມີຫຍັງ. ປາກເຮົາ ເຮົາວ່າແຊບ ແຕ່ປາກຄົນອື່ນ. ບໍ່ໄດ້ຫົວ ລຸງເບິ່ງມື້ນີ້ເຈົ້າແປກໆ ແບບວ່າຄ້າຍໆ ແບບວ່າຄືເຈົ້າ ອັນວ່າບໍ່ເຄີຍເຂົ້າກ້ອງຈັກເທື່ອນີ້ມື້ນີ້ນະ. ໂອ້ ເອົາອີ່ຫຼີ ແບບຈະເວົ້າບໍ່ຖືກນະພີ່ນ້ອງເອີຍ ແບບຄືຢາກອາຍຫຍັງໆ ຊີ້ນະ. ເປັນຄົນມີຄວາມຮັກໄດ໋ ໂອ້ ເຂົາມີຄວາມປິດບັງແດ່ເນາະ. ມີແນວປິດບັງນະ ມີແນວປິດບັງແນ່ໆ ແຫຼະແບບນີ້ນະ. ຢ່າບອກໄດ້ວ່າພົບຮັກທີ່ຮ້ານປາລູກໂປ່ງ. ປາຜູ້ຖືກຫຼາຍໆ ຜູ້ບ່າວອັນວ່າປາລູກໂປ່ງຂໍວອດແອັບເລີຍບໍ່ຈັກ ອັນນີ້ບໍ່ ບໍ່ແມ່ນຫຍັງດອກ ເຂົາໄປລົງງານໃດ ເຂົາຊິໄດ້ໂທໄປປານຳເຂົາ ປາບໍ່ແມ່ນເດ້. ພີ່ນ້ອງເນາະ ໂອ້ລົມກັນໄປນຳ ພີ່ນ້ອງເອີຍ. ຄືນເຮົາແມ່ນ ຄັກອີ່ຫຼີ ຖະໜົນທາງເພິ່ນກະເຮັດໃໝ່ແລ້ວ ພີ່ນ້ອງເອີຍເນາະ ກຳລັງອັນວ່າ ອັນນີ້ໃໝ່ ເຫຼືອມາບໆ ພີ່ນ້ອງເອີຍ. ຄືຢູ່ບໍ່? ເອົາຍາຍ ເອົາຖົງໝາກມາຢູ່ບໍ່ລະຍາຍ? ບໍ່ ມາໃສ່ ຄືໄດ້ ຮະ? ເອົາຖົງໝາກຖົງຫຍັງມາຢູ່ບໍ່? ເຈົ້າວ່າຈະຄ້ຽວໝາກ ເຈົ້າວ່າໃສ່ແວ່ນຕາຊິຄ້ຽວໝາກໄປຈັກອັນນະບໍ່? ໃສ່ແວ່ນຕາເຈົ້າ ໃສ່ລອງຊື່ໆ ບໍ່ເຄີຍໃສ່ແວ່ນຕາໂຕນີ້. ຢ້ານອັນວ່າໃສ່ແວ່ນຕາ ອັນວ່າຫາຖົງໝາກຕະກ້າໝາກບໍ່ພໍ້ນະ ແບບຕ້ອງໃສ່ແວ່ນ ເລືອກແກ່ນຄູນອັນໃດ ຊິສຽດອັນໃດ ໝາກຢູ່ໝ່ອງໃດ ພູປູນ ບັນຫາແລ້ວເນາະ. ໂອ້ຍ ຈັກຫຼັກວ່າບໍ່ບຸນ ມາຈາກເຮືອນໜອງຫົວມາຕະຫຼາດເຊໂປນນີ້ ປະມານ 10 ປະມານ 10 ຮອດບໍ່ 10 ບໍ່? ບໍ່ຮອດດອກ ຂ້ອຍວ່າ 10 ແລ້ວ ຮອດບໍ່? ຂະໜາດຈາກບ້ານ ແມ່ນແຫຼະເນາະ ມາເຊໂນກໍຍັງ 10 ປາຍ ໂດຍ ປະມານ 10 ປາຍ ປະມານ 10 ປາຍນີ້ແຫຼະ ປະມານ 11 12 ຫຼັກນີ້ມັ້ງ. ຫົວ ໂດຍ ລຸງຊິບອກເລກເຈົ້າເດີ ເພາະວ່າມື້ຄືນລຸງມານອນເຮືອນໃໝ່ ລຸງຝັນເດີຫົວ. ຝັນເຫັນຫຍັງ? ຝັນເຫັນເລກເລີຍນະນ້ອງ. ຮະ? ບອກນ້ອງແດ່ ນ້ອງຊິໃສ່. ໂຕກໍເຂົ້າໄປເບິ່ງຊ່ອງລຸງຕິ ລຸງຂຽນໃສ່ຫົວຂໍ້ຮຽບຮ້ອຍລະ. ເຂົ້າໄປເບິ່ງຄລິບລ່າສຸດນີ້ ຄລິບອັນທີ່ວ່າບ່າວບຸນລາວເອົາແບກທີ່ນອນໄປປູນອນ ຍັງເວົ້າຢູ່ ນອນເຮືອນໃໝ່ ມານອນຜູ້ດຽວ ພີ່ນ້ອງເອີຍ ມື້ຄືນນີ້ນະ. ໄດ້ຍິນແຕ່ສຽງອັນແມງອັນນັ້ນ ແມງຫຍັງ ບ່າວບຸນ ແມງຈິໂຈະບໍ່ ອັນວ່າອັນຮ້ອງອັນນັ້ນນະ. ໂອ້ ສຽງບັນຍາກາດ ມັນມີຕົ້ນໄມ້ຫຼາຍເດ້ພີ່ນ້ອງ ແມງໄມ້ແມງຕອກມັນມາຢູ່ ຮ້ອງແຊວແຊວຢູ່ມື້ຄືນນີ້. ຮ້ອນຢູ່ ອາກາດແດດ ມັນຢູ່ຕົວ ແຕ່ວ່າລົມເນາະ ລົມ ຄັນບໍ່ມີລົມນີ້ແຮງໜັກເນາະ ບຸນ ເຈົ້າວ່າບໍ່? ອາກາດນີ້ພີ່ນ້ອງເອີຍ ໂດຍ ນີ້ລະ ທ້ອງຟ້າແຈ່ມໃສຂະໜາດເລີຍພີ່ນ້ອງເອີຍ ມື້ນີ້ເນາະ ຖືວ່າອັນນີ້ຢູ່. ອ່ະ ພີ່ນ້ອງເອີຍເນາະ ສຳລັບຄລິບນີ້ກະລະຫວ່າງເດີນໄປຊື້ແນວຢູ່ແນວກິນມາຂຶ້ນເຮືອນນ້ອງບຸດມື້ອື່ນ ກະເອົານ້ອງເພິ່ນມາເລືອກຊື້ເຄື່ອງຊື້ຂອງຊ່ອຍກັນ. ຈັ່ງໃດກະຖ້າຕິດຕາມເບິ່ງນຳກັນພີ່ນ້ອງເອີຍ ມື້ອື່ນວ່າຊິຂຶ້ນຈັກໂມງ ວິທີເພິ່ນຂຶ້ນແບບໃດເນາະພີ່ນ້ອງເນາະ. ກະບໍ່ຄືບ້ານເຮົາປານໃດດອກ ແຕ່ວ່າທັງນີ້ທັງນັ້ນກະມີແຕ່ວ່າຊ່ອຍກັນນັ້ນແຫຼະ ມື້ອື່ນໃຫ້ມັນແລ້ວມັນທົ່ວ ນ້ອງໆເພິ່ນຈະໄດ້ນອນຊະ ແຕ່ພໍ່ລາວຍັງນອນຕູບຢູ່. ເອົາ ໂອເຄເດີຊັ້ນນ້ອງເດີ ເອົາ ສະບາຍດີເດີ. ໂດຍ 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 ເອົາ ສະບາຍດີເນາະໝູ່ເນາະ. ໂດຍ ສະບາຍດີ. ໂດຍ ໂດຍ ໄປພີ່ນ້ອງເອີຍ ເອົາ ສະບາຍດີເບິດສູ່ຄູ່ສູ່ຄົນ ຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳໆລວຍໆ ພີ່ນ້ອງ. ໄປແລ້ວ ບາຍບາຍ ສະບາຍດີພີ່ນ້ອງເນາະ.